ນັ້ນໂຈນມ້າງນີ້ພີ່ນ້ອງ ໜັກໜ່ວງພໍສົມຄວນ. ເອົາແລ້ວ ໂຈນ ພີ່ນ້ອງ ໂຈນມາຕັດແຫອີກແລ້ວ ຕັດເຄິ່ງໜຶ່ງເວີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ບ້ານຄືເກົ່າເນາະ ບໍ່ໄດ້ໄປໃສພີ່ນ້ອງ. ບັນຍາກາດມື້ນີ້ຖືວ່າ ໂອ້ໂຫ ຝົນຕົກເນາະ ຝົນຕົກຕັ້ງແຕ່ມື້ຊືນມາມື້ວານ ແລ້ວກະມາມື້ນີ້ເນາະ ຖືວ່າເປັນສາມມື້ເນາະພີ່ນ້ອງ ຝົນຕົກເນາະ. ກໍສົມກັບຄຳເຂົາເຈົ້າວ່າເນາະ ວ່າພາຍຸຊິເຂົ້າລາວເນາະ ລະຫວ່າງວັນທີປະມານ 20 28 29 30 ເນາະ ກະມາແທ້ພີ່ນ້ອງ ມາແບບ ໂອ້ໂຫ ແບບບໍ່ຢຸດບໍ່ເຊົາເນາະ. ເພິ່ນວ່າຝົນຕົກຈັ່ງຊີ້ນະ ໜ້າຈະມີທາງເຈື່ອນເນາະ ຈົນບໍ່ມີຮອດລົດຜ່ານຢູ່ໜ້າເຮືອນນະ. ຕັ້ງແຕ່ມື້ວານນີ້ເນາະ ລົດຜ່ານນີ້ບໍ່ເຫັນເລີຍເນາະ ມິດຈີລີພີ່ນ້ອງ ເພາະວ່າຝົນຕົກໝົດມື້ໝົດມື້ເນາະ. ບາງພື້ນທີ່ກໍມີນ້ຳຖ້ວມ ພີ່ນ້ອງລະມັດລະວັງແດ່ເດີ ໄປໃສມາໃສເນາະ. ນຸ່ນເອງກໍບໍ່ໄດ້ເມືອສວນເນາະ ມື້ນີ້ກໍຄືຊິລອງເມືອລຽບສວນພີ່ນ້ອງ ສາມມື້ແລ້ວທີ່ບໍ່ໄດ້ເມືອພຸ້ນເນາະ ເພາະວ່າຝົນຕົກນີ້ແຫຼະ. ບັນຍາກາດຄືໄດ້ສຸດໆ ແຕ່ວ່າ ໂອ້ໂຫ ການໄປການມາ ການສັນຈອນນີ້ຄ່ອນຂ້າງຈະຍາກລຳບາກເນາະ. ລົດນີ້ເຫັນແຕ່ຍາມຂຶ້ນ ແລະ ຍາມລົງນີ້ບໍ່ເຫັນເລີຍ ກໍຄືຂຶ້ນໄປແລ້ວກໍຫາຍ ຫາຍແຊບເນາະ. ໜ້າຈະມີດິນເຈື່ອນເນາະ ທາງເມືອງໄຊພຸ້ນເນາະ ເຫັນແຕ່ລົດຂຶ້ນ ແຕ່ວ່າບໍ່ເຫັນລົດລົງຫັ້ນນະ. ແຕ່ວ່າແມ່ນແຕ່ລົດຄັນນ້ອຍໆເນາະ ສ່ວນຫຼາຍບໍ່ເຫັນລົດໃຫຍ່ ລົດລາກລົດຫຍັງຫັ້ນນະ ຜ່ານທາງເລີຍເນາະ. ເປັນຍ້ອນຝົນຕົກຫຼືບໍ່ຈັກຈັ່ງໃດເນາະ. ມື້ນີ້ກໍຄືເຮົາຢູ່ຄົບທີມຄະນະເລີຍ ທັງພ້ອມດ້ວຍຄອບຄົວ ກໍຄືຢູ່ບ້ານກັນໝົດເນາະ. ຝົນຕົກຈັ່ງຊີ້ກໍອອກໄປໃສບໍ່ໄດ້ຫັ້ນນະພີ່ນ້ອງເນາະ. ຢູ່ບ້ານບໍ່ເຮັດຫຍັງ ກໍຄືອີ່ແມ່ຫຍິບເປົາເນາະ ບໍ່ແມ່ນເປົາ ອັນນີ້ແມ່ນຜ້າບັດເນາະ ຜ້າບັດທີ່ມັນຂາດ ອີ່ແມ່ເອົາເປົາມາຕາບມາຫຍິບ. ປີນີ້ເຮົາຊິເກັບກ່ຽວເນາະ ເພິ່ນວ່າຊິຊື້ກໍແພງໂພດເນາະ ອັນລະ 500,000 ພຸ້ນ ເພິ່ນກໍເລີຍຫຍິບ. ສະບາຍດີເດ້ ສະບາຍດີເອີຍ ສະບາຍດີສາວຄູໄວ້. ມື້ນີ້ບໍ່ໄປໂຮງຮຽນເນາະ ເພາະວ່າຝົນຕົກພີ່ນ້ອງ ຝົນຕົກໝົດມື້ໝົດເວັນເນາະ ບໍ່ໄປໂຮງຮຽນ. ຫຼານກໍ ອີ່ແມ່ໂລຫຍິບຕັ້ງແຕ່ມື້ວານ ເພາະວ່າຝົນຕົກ ແລ້ວກໍຊິອອກໄປໃສກໍບໍ່ໄດ້ ກໍພາກັນຫຍິບແພບັດເນາະ. ນີ້ຢູ່ຂ້າງນອກກໍຄືຝົນຕົກ ນຸ່ນກຽມລົດຊິອອກໄປສວນເນາະ. ຝົນຕົກໜັກທັງສວນພຸ້ນເດ້ ແຖວບ້ານເຮົາຝົນຕົກ. ຫຼານໄຫ້ຢາກໄປສະໜາມນ້ຳນອນເດ້ ເບິ່ງເດ້ ມັນໄຫ້ຄົນດຽວ. ນີ້ນະທຸກຄົນ ເຮົາຈະອອກເດີນທາງກັນແລ້ວ ເຮົາຊິໄປສວນເທິງພຸ້ນເນາະ. ບັນຍາກາດດີສຸດໆເລີຍນີ້. ໂອ້ໂຫ ທຸກຄົນກໍຄືພາກັນຢູ່ບ້ານກັນເບິດເດ້ ຝົນຕົກເນາະ ໄປໃສບໍ່ໄດ້. ໂອ້ຍ ເຫັນລົດແລ້ວ ຫາກໍເຫັນລົດຍາວນີ້. ນີ້ເນາະ ຊ່ວງຝົນຕົກກໍຄືເດີນທາງຄ່ອນຂ້າງຍາກລຳບາກເນາະ ກໍຄືຝົນຕົກແບບຊີ້ນະ ໄດ້ສາມມື້ແລ້ວພີ່ນ້ອງເນາະ. ອັນນີ້ຫາກະເອື້ອນໜ້ອຍໜຶ່ງເນາະ ນຸ່ນກໍເລີຍວ່າຊິເມືອສວນເນາະ ເມືອເກືອເປັດເກືອໄກ່ໃຫ້ພໍ່ແມ່ເນາະ. ຕອນແລງໜ້າຈະແມ່ນພໍ່ແມ່ຊິເມືອນອນເນາະ. ພາຍຸເຂົ້າສອງມື້ກໍຄືພໍ່ໄດ້ນອນສວນນະ ລາວຫາມາຕອນເຊົ້ານີ້. ນີ້ແຖວນີ້ກໍຈະເປັນແຖວເຂົາເຈົ້າມັກຂາຍສັດປ່າເນາະ. ປົກກະຕິກໍຄືນຸ່ນກໍພາພີ່ນ້ອງມາເລາະເນາະ ແຕ່ວ່າວັນນີ້ມາໄມ່ໄດ້ ເພາະວ່າຝົນຕົກ. ໂອ້ ຕົວພອກບັກຫຼາຍ ພອກບັກຫຼາຍເຂົາຂາຍຕາມແຄມທາງ. ຝົນເອື້ອນປຸບກໍເຫັນຄົນທ່ຽວເນາະ ເມື່ອກີ້ວ່າບໍ່ເຫັນລົດທ່ຽວເລີຍເນາະ. ແຖວນີ້ນະຂາຍສັດປ່າ ວ່າໜູແຫ້ງບັກຫຼາຍ ຫອກແຫ້ງ. ເດີນທາງມາເລື້ອຍໆເນາະ. ຕອນນີ້ເນາະພີ່ນ້ອງ ນຸ່ນມາຮອດສວນເປັນທີ່ຮຽບຮ້ອຍ ກໍຄືບັນຍາກາດດີສຸດໆເລີຍ ຄັນຝົນຕົກແບບຊີ້. ແຕ່ວ່າຕົກຫຼາຍມື້ຈັ່ງຊີ້ ກໍຄືຄົນຢູ່ໃນໝູ່ບ້ານເນາະ ບໍ່ຊ່າງອອກໄປຊອກຢູ່ຫາກິນກັນພີ່ນ້ອງ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດເນາະ. ວ້າ ຝົນຕົກສາມມື້ຍາມນີ້ນະພີ່ນ້ອງເອີຍ ເປັນແບບຊີ້ເລີຍນີ້. ບັນຍາກາດກໍຄືແບບຕົ້ນໄມ້ໃບຫຍ້າຂຽວອຸ້ມທຸ່ມເນາະ ງາມ ບໍ່ມີຂີ້ຝຸ່ນ. ແຖວໃດກໍແມ່ນແຕ່ຂີ້ຄວາຍຂີ້ງົວເນາະ. ນີ້ ໂອ້ຍ ໝາກອັນນີ້ກະ ເອົ້າ ຍາມນີ້ກໍແມ່ນຫວາ ຍາມໝາກມອດນີ້ ງົງ ຄືວ່າເປັນຍາມ ບໍ່ແມ່ນຍາມ ໜ່ວຍໃຫຍ່ອີກແລ້ວນີ້ ໜ່ວຍບັກໃຫຍ່ເນາະ. ເບິ່ງແດ່ພີ່ນ້ອງ ຢູ່ພີ້ນະ ຈັ່ງຊີ້ແຫຼະ ໝົດມື້ໝົດເວັນກໍຄືຝົນຕົກ ແລ້ວກໍຟ້າລົມຈັ່ງຊີ້ເນາະ ພາຍຸເຂົ້າ. ອັນນີ້ກໍຄືຈະເປັນບ້ານທີ່ອີ່ພໍ່ສ້າງໄວ້ເຟືອງງົວເນາະ ກະຈະແລ້ວປະມານນີ້ເລີຍພີ່ນ້ອງເນາະ. ໄດ້ 3 ມື້ແລ້ວເພິ່ນສ້າງ ກໍຈະປະມານນີ້. ນີ້ ນຸ່ນວ່າເປັນຫຍັງຄືບໍ່ສ້າງຢູ່ນີ້ເນາະ ນຸ່ນຖາມພໍ່ ຄືວ່າບໍ່ສ້າງທາງເທິງພີ້ເນາະ ມັນຈະສະບາຍໜ້ອຍໜຶ່ງ ເພາະວ່າຢູ່ນີ້ມັນກະຢູ່ຕິດແຄມທາງເນາະ ມັນຢ້ານຄົນອື່ນຊິມາຈູດມາຫຍັງຫັ້ນນະ. ແຕ່ວ່າອີ່ພໍ່ວ່າສ້າງຢູ່ບ່ອນນີ້ແຫຼະ ເພື່ອແບບວ່າມີຄົນໄປຄົນມາເນາະ ເຖິງວ່າມີຄົນຈູດກະມັນກະຈະເຫັນຫັ້ນນະ. ນີ້ເພິ່ນສ້າງໝໍທາງອີກພີ່ນ້ອງ ພີ້ ປ້າ ບັນຍາກາດດີເດ້ ຟ້າລົມຈັ່ງຊີ້ນະ ໄດ້ 3 ມື້ແລ້ວເນາະ ຄັກໆໆ. ແຕ່ວ່າບໍ່ໄດ້ໄປຊອກຂອງຢູ່ຂອງກິນເນາະ ຊິໄປນາກໍຍາກ. ສ້າງນີ້ເພິ່ນຕອກສັງກະສີນີ້ບໍ່ແລ້ວ ຍ້ອນວ່າສັງກະສີໝົດເນາະ ຍັງໄປຊື້ໜ້າຈະປະມານສອງປຽງນີ້ແຫຼະ ຍັງບໍ່ແລ້ວວັນນີ້. ທາງນັ້ນຖືວ່າແລ້ວແລ້ວ ຈະປະເຟືອງງົວ ປີນີ້ມີບ່ອນປະແລ້ວກໍໜ້າຈະບໍ່ລຳບາກຄືປີກາຍນະ. ປີກາຍນີ້ປະຮຳຝົນແຖວນີ້ຄືມັນເປື່ອຍຫັ້ນນະເນາະ ເຟືອງມັນເປື່ອຍ ມັນຍຸບເນາະ. ຄັນວ່າເຮົາມີຈັ່ງຊີ້ກໍເຮົາຕອກປະໄວ້ກໍໂອເຄແຫຼະ ຄັກ. ພາພີ່ນ້ອງໄປເບິ່ງອັນເຮືອນທີ່ພໍ່ສ້າງໄວ້ເຟືອງງົວເນາະ ທີ່ວ່າເກືອບວ່າຊິແລ້ວແຫຼະ ຄັນຝົນບໍ່ຕົກນີ້ແລ້ວແລ້ວເນາະ. ແຕ່ວ່າຝົນຕົກ ອີ່ພໍ່ກັບເມືອບ້ານ ກໍຄືນ້າເນາະ ນ້າບ່າວຂອງນຸ່ນຂ້າງົວສູ່ເພິ່ນກິນ. ລູກຊາຍເພິ່ນນັ້ນໄປເຮັດງານຢູ່ໄທ ກັບມາກໍຄືນ້າຂ້າງົວສູ່ກິນວ່າຊັ້ນເນາະ. ເພິ່ນກໍເລີຍພາກັນເມືອກິນເຂົ້າກິນນ້ຳຢູ່ບ້ານພຸ້ນເນາະ. ນຸ່ນເອງບໍ່ໄດ້ໄປເນາະ ເຂົາເຈົ້າເອົາຊີ້ນມາໃຫ້ຢູ່ເຮືອນ ກະເຮັດປີ້ງຊີ້ນກິນໜ້ອຍໜຶ່ງ ແລ້ວກະຂີ່ລົດຂຶ້ນມາພີ້ເນາະ ເພາະວ່າບໍ່ມາເຝົ້າກໍບໍ່ໄດ້ເນາະ ເພາະວ່າອັນຢູ່ລຸ່ມນີ້ເຂົາເຈົ້າກະລ້ຽງຄືເຮົານີ້ແຫຼະ ມີເປັດ ມີໄກ່ ມີໝູ ມີໝາ ອີ່ຫຍັງຕ່າງໆ ເຂົາເຈົ້າລ້ຽງກໍຖືວ່າຄົບຫັ້ນແຫຼະ ກໍລ້ຽງຄືເຮົາ ແຕ່ວ່າເຂົາເຈົ້າວ່າມີໂຈນເນາະ ມາລັກໝູຂອງເຂົາເຈົ້ານະ ເກົ້າໂຕເນາະ ແຕ່ວ່າເຈົ້າຂອງບໍ່ໄດ້ຍິນເລີຍເນາະ ບໍ່ໄດ້ຍິນແມ້ແຕ່ສຽງບາດດຽວກໍບໍ່ໄດ້ຍິນເນາະ. ປົກກະຕິເຮົາບໍ່ໄດ້ໄປເກືອໝູ ໄປຫຍັງຫັ້ນນະ ໝູຍັງຄົບກັນເນາະ ຍັງແຂກ. ອັນນີ້ວ່າຕອນກາງຄືນກໍຄືເຂົາເຈົ້າມາລັກເນາະ ເຮົາບໍ່ໄດ້ຍິນ. ເຂົາເຈົ້າລັກນັ້ນບໍ່ແມ່ນໝູໃຫຍ່ດອກ ເປັນໝູກະເທີນເນາະ. ເຂົາເຈົ້າວ່າໝູກະເທີນລ້ຽງໄດ້ປະມານ 8-9 ເດືອນນີ້ແຫຼະ ຫາກະຊິແບບຕັດນົມຕັດຫຍັງຫັ້ນແຫຼະເນາະ ກະຈະໜ້າຈະໃຫຍ່ປະມານສ່ຳນ້ອຍກວ່າຄຸໜ້ອຍໜຶ່ງ ປະມານນີ້ແຫຼະ ລັກເກົ້າໂຕເນາະ ຢູ່ລຸ່ມນີ້. ແລ້ວກະເຮົາກໍຕ້ອງໄດ້ມາປະຈຳເນາະ ໄດ້ລະມັດລະວັງເນາະ ທຸກບາດກ້າວກໍຄືຢ້ານໂຈນຢູ່ແຖວນີ້ນະ. ໂຈນນີ້ມັນບໍ່ແມ່ນຄົນອື່ນຄົນໄກດອກ ນຸ່ນວ່າໜ້າຈະແມ່ນພວກອັນເສບຢາເນາະ ຢູ່ແຖວໝູ່ບ້ານນີ້ແຫຼະເນາະ. ແລ້ວບັດນີ້ກໍເກີດແບບເຫດການຈັ່ງຊີ້ ເຮົາກໍໄດ້ມາເຝົ້າຕະຫຼອດ ເພາະວ່າບ່ອນເຮົາພັກ ເຮົານອນພັກແລ້ວມັນຢູ່ເທິງພຸ້ນເນາະ ຄອກໝູຢູ່ລຸ່ມ ຍັງຢ້ານຢູ່ເນາະ ຢ້ານເຂົາຊິມາເອົາຕອນກາງຄືນຫັ້ນແຫຼະ. ກາງເວັນຈັ່ງຊີ້ກະຍັງໄຄ ກະຍັງມີຫຼາຍຄົນເປັນຫູເປັນຕາຊ່ວຍກັນເບິ່ງເນາະ. ດຽວມາເບິ່ງໝູຂອງເຮົາ ນີ້ ໂອ້ໂຫ ນີ້ໝູກັດຄອກໝົດແລ້ວ ມື້ໜຶ່ງຊິເຈີກັນແລ້ວ ສາມສີ່ໂຕນີ້ກັດຄອກໝົດແລ້ວເນາະ. ອີ່ພໍ່ເອົາຢູ່ເທິງມາປະຢູ່ນີ້ໂຕໜຶ່ງເດ້ ໂຕນ້ອຍໆ ມັນຫາກັດນົມ. ປົກກະຕິມີສາມໂຕ ອັນນີ້ເຂົາມາປະສີ່ໂຕລະ. ນີ້ ຄອກນີ້ຈະສະອາດກວ່າໝູ່ ເພາະວ່າບ່ອນຂີ້ບ່ອນຍ່ຽວຄອກໜຶ່ງ ບ່ອນຢູ່ຄອກໜຶ່ງເນາະ ແຕ່ຊຸມນີ້ນະບໍ່ສະອາດເດີເນາະ. ບັນຍາກາດຢູ່ໜອງຍາມຝົນຕົກພີ່ນ້ອງ ຄວາມອາກາດດີສຸດໆ. ມີອັນນົກຍາງເນາະ ມາລັກອັນກິນປາຕະຫຼອດ ຍາມເຮົາບໍ່ຢູ່ຈັ່ງຊີ້ນະ ເຮົາຍ່າງຂຶ້ນມາມັນບິນໜີເນາະ. ພາພໍ່ແມ່ພີ່ນ້ອງໄປເບິ່ງອັນໝູ ມາເບິ່ງເປັດກັນເນາະ. ເປັດນີ້ຍັງສ່ຳນີ້ເນາະ ເບິ່ງບ່ອນອັນໂຈນມ້າງນີ້ພີ່ນ້ອງ ໜັກໜ່ວງພໍສົມຄວນ. ນີ້ ອີ່ພໍ່ເອົາໄມ້ກາຍຈັ່ງຊີ້ແຫຼະເນາະ ກໍເຈາະ ພໍເອົາໄມ້ກາຍຢູ່ທາງໃນເນາະ. ສັງກະສີຍັງສາມາດເຈາະໄດ້ພີ່ນ້ອງ ເດ້ ເຈາະສອງບ່ອນເນາະ ມາສອງຄົນ. ຖືວ່າພໍແປງມາແລ້ວເນາະ ແຕ່ເປັດຂອງເຮົາຍັງເຫຼືອສ່ຳນີ້. ບໍ່ຮູ້ຈະມາມື້ໃດ ເຮົາກໍລະຫວາດລະແວງ ກົວ ຢ້ານກົວ. ໂອ້ຍ ມີໄຂ່ ໄຂ່ເປັດ ແຕ່ລະມື້ແມ່ນເປັດກາບເນາະ ໄຂ່ ອຸ້ຍ ເຫັນແນວຫັ້ນເດ້ ນີ້ ໄຂ່ມື້ລະສີ່ໜ່ວຍເນາະ ມີເປັດຫ້າໂຕເນາະ ເປັດກາບ ທຳອິດນີ້ມີຫົກໂຕ ແຕ່ວ່າໂຈນລັກໄປໂຕໜຶ່ງເນາະ ມີຫົກໂຕ ແລ້ວກະໄຂ່ຫ້າໜ່ວຍແຕ່ລະມື້ ແຕ່ວ່າດຽວນີ້ມີຫ້າໂຕ ໄຂ່ສີ່ໜ່ວຍເນາະ ເຮົາກໍປະໄວ້ກິນໄຂ່ເນາະ ເປັດເທດ ອ້າຍມາສີ່ຄົນ ສີ່ຄົນ ສີ່ໂຕເນາະ ໂຕເຖິກເບິດ ນີ້ ແຕ່ລະເທື່ອເຮົາຂຶ້ນມາ ມັນຫາກມານີ້ເລີຍພີ່ນ້ອງ ນີ້ເນາະ ເບິ່ງຢູ່ສວນງຽບເຫງົາ ເບິ່ງ ຊິເອົາແຮນີ້ເກາະກ່ອນ ອ້າວ ໂອ້ ບໍ່ວ່າ ເອົາແລ້ວ ໂຈນ ພີ່ນ້ອງ ໂຈນມາຕັດແຮອີກແລ້ວ ຕັດເຄິ່ງໜຶ່ງເວີຍ ຕັດເຄິ່ງໜຶ່ງ ຍັງເຄິ່ງໜຶ່ງ ໂອ້ຍ ຟ້າເອີຍ ນີ້ ເນາະ ເບິ່ງແມ່ ອີ່ພໍ່ມານອນ ລາວລັອກກະແຈ ລືມເອົາແຮປະໄວ້ຢູ່ໃນ ແມ່ນອີກແລ້ວ ໂຈນ ເຫຼືອອົດເຫຼືອທົນ ພີ່ນ້ອງເອີຍ ຊິຢູ່ຕໍ່ບໍ່ຈັ່ງຊີ້ເດ ໂອ້ ແຮ ຄິດວ່າຈະເອົາເກາະໃຫ້ລາວ ເພາະວ່າລາວຂວາງ ລາວມັກປະຢູ່ຈັ່ງນັ້ນ ຍັງເຄິ່ງໜຶ່ງ ເຄິ່ງໜຶ່ງເຂົາຕັດ ໂອ້ຍ ແສງຊີວິດເນາະ ເອົາຈັ່ງໃດລະບັດນີ້ ຈະນີ້ແຫຼະທຸກຄົນ ມາຢູ່ພີ້ນະ ບໍ່ຮູ້ວ່າຊິເຮັດແນວໃດແລ້ວ ດຽວນີ້ຢ້ານແຕ່ໝູເນາະ ເປັດໄກ່ ທຸກຢ່າງລັກໝົດແລ້ວ ແຮຍັງມາຕັດໃຫ້ອຸ້ງເດ ຢ້ານເຮົາຊິກິນປາເຫຼືອ ຢ້ານເຮົາຊິກິນປາລື່ນເນາະ ເດ ຕັດເຄິ່ງໜຶ່ງເອີຍເນາະ ມື້ຊືນມາຍັງຂວາງຢູ່ ເບິ່ງສະພາບຄືໂຈນມາຕັດແຮ ເປັນແນວນີ້ເລີຍ ແຮນີ້ຂາດ ຍັງເຄິ່ງໜຶ່ງເນາະ ເຄິ່ງໜຶ່ງນີ້ມັນຂາດຈັ່ງຊີ້ເລີຍ ໂອ້ ໝົດປັນຍາຊິເວົ້າເນາະ ຈັກຊິເຮັດຈັ່ງໃດ ອີ່ພໍ່ກໍມື້ເຊົ້ານີ້ຊິເມືອບ້ານກໍລືມເອົາໄວ້ຢູ່ໃນ ເພາະວ່າປົກກະຕິກໍຄືເຮົາກໍປະຢູ່ນອກນີ້ເນາະ ທັງແຮ ທັງມະຍຸມະຍະເນາະ ແນວຢູ່ແນວກິນຕ່າງໆ ກໍຄືເຮົາກໍໄວ້ຢູ່ນີ້ ມັນບໍ່ເປັນຫຍັງ ແຕ່ວ່າມາປີນີ້ຈັກແມ່ນຫຍັງດີກວ່າ ງົງເລີຍ ອີ່ພໍ່ເມືອບ້ານນີ້ກໍໜ້າຈະປະມານ 2 ຊົ່ວໂມງປາຍບໍ ນຸ່ນກໍຫາມາພີ່ນ້ອງ ມາກໍເປັນຈັ່ງຊີ້ລະ ບໍ່ດີປະອັນໄຮ່ສວນນີ້ຢູ່ຄົນດຽວວ່າ ບົນໝົດແບບ ຢູ່ແບບບໍ່ມີຄົນຫັ້ນນະ ຄຳຊິເວົ້າເນາະ ຄິດວ່າມາກໍຊິຫວ່ານແຫໜ້ອຍໜຶ່ງ ຊິເອົາປາມາກິນເນາະ ເພາະວ່າກໍບໍ່ມີແນວກິນຢູ່ບ້ານ ຝົນຕົກຫຼາຍມື້ບໍ່ໄດ້ໄປຊອກຢູ່ຊອກກິນ ແລ້ວກໍເປັນຈັ່ງຊີ້ ນີ້ ໂອ້ ນົກກະຕະ ໂອ້ ແຄ່ນີ້ແຫຼະ ບໍ່ຮູ້ຊິເວົ້າເລີຍ ລູກ ໜ້າຈະເອົາຜ້າເອົາປະແຖວນີ້ບໍ ຫຼືວ່າຜ້າເຂົາເຈົ້າເອົາມາ ຍອມເລີຍ ຄືຈະຮູ້ນະ ແບບຄັນເຮົາບໍ່ຢູ່ປຶບ ແລ້ວກໍເຂົ້າມາປັບ ມາແບບເຮັດແນວບໍ່ດີນະ ເຮົາເຈົ້າຂອງສວນນີ້ກໍບໍ່ຮູ້ຈັກຊິເຮັດຈັ່ງໃດລະ ເມື່ອຍ ເມື່ອຍແທ້ໆເນາະພີ່ນ້ອງ ຜູ້ໃດບໍ່ຢູ່ຈຸດນີ້ຄືຈະບໍ່ຮູ້ເນາະ ແຮງຮ້າຍ ຄັນວ່າຍາມເກັບກ່ຽວຊີ້ ຍາມເຂົ້ານາບໍ ຍາມໝາກເດືອຍເນາະ ອີກເດືອນໜ້ານີ້ເຮົາຈະກ່ຽວເຂົ້າແດ່ ເຮົາຈະຕີໝາກເດືອຍແດ່ ບໍ່ໃຫ້ວ່າແຫຼະ ເຂົາຈະເຮັດອີ່ຫຍັງຢູ່ນີ້ ປີກາຍນີ້ຕອນອັນເຮົາວ່າປານົກນ້ຳນີ້ໜ້າຈະບໍ່ແມ່ນເນາະພີ່ນ້ອງ ເພາະວ່າເຮົາສືບມາຮູ້ແລ້ວ ກໍຄືມີລົດເນາະຄັນໜຶ່ງທີ່ແບບວ່າເຂົາເຈົ້າຕ່າງເປັນອັນ ຕ່າງເປັນສານເຄມີຫັ້ນນະ ໄປລົ້ມຢູ່ເທິງນີ້ເນາະ ຢູ່ໂຄ້ງຢູ່ເທິງນີ້ແຫຼະ ລົ້ມແລ້ວບັດນີ້ ນ້ຳຢູ່ຫ້ວຍຖືວ່າເຂົາບໍ່ໃຫ້ໃຊ້ເລີຍ ເພາະວ່າປາໄດ້ຕາຍຊະຊູຊະຊາຍ ແລ້ວກະສານມັນແບບລົດຫັ້ນມັນລົ້ມ ແລ້ວມັນຄ່ອມລົງບ່ອນຫ້ວຍນະ ມັນຄ່ອມລົງບ່ອນຫ້ວຍ ແລ້ວບັດນີ້ ແລ້ວເຮົາວ່າເຈີສານໜ້ອຍໜຶ່ງ ເຂົາເຈົ້າຕັກມາໜ້ອຍໜຶ່ງມາໂຮຍຢູ່ໜອງປາເຮົານີ້ເນາະ ປີ ກາຍ ແລ້ວກະປາກະເລີຍຕາຍຊະ ສຸດທ້າຍເຮົາເກັບຈັ່ງໃດກະບໍ່ລອດຫັ້ນນະພີ່ນ້ອງ. ເປັນອັນ ພໍດີອັນລົດຫັ້ນມັນລົ້ມຕອນຫົວແລງ ແລ້ວກະຕື່ນເຊົ້າມາມື້ອື່ນກະຄືປາເຮົາຕາຍເບິດເນາະ ປີກາຍເນາະ. ມາປີນີ້ກະຄືແມ່ນຫຍັງບໍ່ຮູ້ ອີ່ຫຍັງກະບໍ່ຮູ້ ຈົນເມື່ອຍແລ້ວພີ່ນ້ອງ. ຈະນີ້ແຫຼະສາເຫດທີ່ແບບວ່າ ວ່າຊິຂາຍສວນ ບໍ່ແມ່ນວ່າເຈົ້າຂອງບໍ່ມີໃຈຈະຢູ່ເນາະ ເບິ່ງສະພາບກະຄືບໍ່ລອດເນາະ ເພາະວ່າຢູ່ເຮືອນເຮົາຄົນບໍ່ຫຼາຍ ຄົນໜ້ອຍ ບາດນີ້ແລ້ວເຮົາຢູ່ໃຕ້ຍັງຢູ່ເໜືອ ກະຄືໄດ້ທ່ຽວໄປທ່ຽວມາ ແຕ່ວ່າບັນຫາກະຄືມັນມີໂຈນຫຼາຍເນາະ ມັນກະເລີຍເຮັດໃຫ້ເຮົາບໍ່ລອດຫັ້ນແຫຼະເນາະ. ຈະນີ້ກະຈະຕັດໃຫ້ເຮົາ ເອີຍ ກະບໍ່ຄວນເຮັດເນາະ ເຮັດຫຍັງກະເຮັດໃຫ້ກັນຈັກຊີ້ຮ້າຍ ຂະໜາດແຫກະຍັງມາຕັດອັນອື່ນສ່ຳໃດ. ກະຄືເຂົາເຈົ້າຢູ່ອັນກາຍທີ່ ບ່ອນທີ່ນຸ່ນຢູ່ນີ້ແຫຼະ ມັນເປັນອັນຫຼັກ 20 ເຂົາເຈົ້າວ່າເນາະ ເປັນບ້ານຄົນມົ້ງໝົດແຫຼະຢູ່ຫັ້ນ. ແລ້ວບາດນີ້ກະເຂົາເຈົ້າກະໄປດຸດລ້ຽງງົວໜ້ອຍໜຶ່ງເນາະ ແລ້ວເອົາຄົນມາເຝົ້າ ຢູ່ຫັ້ນກະຖືກຢາເບື່ອ ເອົາຄົນມາເຝົ້າຫັ້ນ ຄົນເຝົ້າຫັ້ນນະ ແຕ່ງກິນຍັງບໍ່ໄດ້ກິນ ເອົາປົກປະໄວ້ ແລ້ວກະໄປປ່ອຍງົວປ່ອຍຫຍັງ ກັບມາ ມາກິນເຂົ້າກະຄືຕາຍຄາທີ່ເນາະ. ອັນນີ້ແຫຼະສາເຫດທີ່ພໍ່ບໍ່ຢາກຢູ່ເລີຍ ເພາະວ່າແຕ່ຄຳດຽວວ່າຢາກຂາຍ ບໍ່ຢາກຢູ່ພີ້ແລ້ວຫັ້ນນະພີ່ນ້ອງ. ເບິ່ງນີ້ ເຮົາບໍ່ຢູ່ຊົ່ວໂມງໜຶ່ງສອງຊົ່ວໂມງມາຕັດແຫ ດີເຮັດຫຍັງເຂົາເຮັດໝົດຢູ່ໃຫ້ເຮົານະ ຢູ່ນີ້ເພື່ອແບບບໍ່ຢາກໃຫ້ເຮົາຢູ່ເລີຍຫັ້ນນະ. ເຮົາກະບໍ່ໄດ້ໄປເຮັດຫຍັງໃຫ້ເຂົາດອກ ແຕ່ວ່າເຂົາບໍ່ຢາກໃຫ້ເຮົາຢູ່ຈຸດນີ້ຫັ້ນນະ. ເບິ່ງຄອບຄົວນຸ່ນກະຄືແບບບໍ່ເຄີຍໄປເຮັດຫຍັງໃຫ້ໃຜເລີຍ ມີແຕ່ຢູ່ ຢູ່ສວນຕົວເອງກະຍັງບໍ່ກຸ້ມຕົວເອງແລ້ວ ເພາະວ່າຍ້ອນຄົນມັນໜ້ອຍເນາະ ແລ້ວເຮັດອັນນີ້ອັນນັ້ນຫຼາຍ. ພໍ່ແມ່ເປັນຄົນຂະຫຍັນ ເປັນຄົນດຸໝັ່ນຫັ້ນນະ ແລ້ວບາດນີ້ເຈີແຕ່ເຫດການແບບຊີ້ ອີ່ດູເຂົາເຈົ້າແຫກະ ເດ້ ຈັກຊິວ່າ ປະຕູນີ້ນະ ທຳອິດຫັ້ນນະບໍ່ໃສ່ກະແຈ ແຕ່ວ່າມາເທື່ອໃດກະເຄື່ອງເສຍເທື່ອລະຢ່າງ ເທື່ອລະຢ່າງ ບາງເທື່ອກະເປັນພ້າເປັນມີດ ຢູ່ພຸ້ນມາກະຊິມາແຕ່ງກິນຢູ່ພີ້ ມາຊອກບໍ່ມີແລ້ວ ໄດ້ເອົາມືເຮັດອີ່ຫຍັງກະຫຍຸ້ງຍາກ ກະເລີຍຊື້ກະແຈມາໃສ່ ຢູ່ລຸ່ມນີ້ກະແມ່ນເປັດໄກ່ນີ້ກະປົກກະຕິ ຄືພີ່ນ້ອງໄດ້ເຫັນຄລິບກ່ອນໆ ຄລິບຫຼັງໆ ບໍ່ເຄີຍໃສ່ກະແຈເນາະ. ມີແຕ່ເນັບລ້າໆ ປະໄວ້ຕາມອັດທະຍາໄສຄືວ່າແຫຼະ ກະຄືເຄື່ອງອົບອີ່ຫຍັງຕ່າງໆ ກະບໍ່ເຄີຍໃສ່ກະແຈ ມາປີນີ້ ຕົກມາປີນີ້ພີ່ນ້ອງ ທຸກຢ່າງກະຄືໃສ່ກະແຈ ຕັ້ງແຕ່ບ່ອນອັນປະຫົວອາຫານ ປະຮຳຂອງໝູ ຂອງເປັດ ຂອງໄກ່ ໃສ່ກະແຈໝົດ. ດຽວນີ້ຍັງເຫຼືອແຕ່ໝູເນາະ ເປັນຫ່ວງສຸດ ເພາະວ່າຂອງເຂົາເຈົ້າຢູ່ລຸ່ມນີ້ ເຂົາເຈົ້າວ່າມີໂຈນມາລັກໝູເຂົາເຈົ້າເກົ້າໂຕເນາະ. ລັກນະ ບໍ່ໄດ້ລັກຕອນກາງເວັນອີ່ຫຍັງ ລັກຕອນກາງຄືນ ແຕ່ວ່າຄອກໝູກະຢູ່ໃກ້ໆເຮືອນຫັ້ນ ບໍ່ໄດ້ຍິນ ເຂົາເຈົ້າວ່າ ກະບໍ່ຈັກຊິວ່າຈັ່ງໃດ ເຂົາເອົາອັນເຫຼົ້າໃຫ້ອັນໝູກິນ ຫຼືວ່າເຂົາມີຢາອີ່ຫຍັງຕ່າງໆ ກະບໍ່ຮູ້ເນາະ. ໂຈນກະຄືເວົ້າຫັ້ນແຫຼະ ເຂົາກະບໍ່ຮູ້ຄືກັນ ມັນເກີດບັນຫາຈັ່ງຊີ້ ເຂົາກະຈົນບໍ່ຢາກຢູ່ ຢູ່ໃຕ້ນີ້ ແລ້ວກະມີຄອບຄົວນຸ່ນນີ້ກະບໍ່ຢາກຢູ່ຢູ່ນີ້ລະ ເພາະວ່າມັນ ຄືເວົ້າຫັ້ນແຫຼະ ມັນເມື່ອຍເນາະ ເຮົາເປັນຄົນເຮັດ ແລ້ວກະຄົນອື່ນເປັນຄົນມາທຳລາຍຫັ້ນນະ ທຳລາຍໃຫ້ເຮົາ ແລ້ວມັນເສຍຄວາມຮູ້ສຶກເສຍໃຈເນາະພີ່ນ້ອງ. ກະຖືວ່າມື້ນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ພາພີ່ນ້ອງມາສວນປົກກະຕິເນາະ ຊິມາເກືອເປັດເກືອໄກ່ຢູ່ພີ້ເນາະ ກະຄືມາຕອນຊ່ວຍກະມາຢູ່ ແລ້ວກະແລງມາ ອັນເກືອເປັດເກືອໄກ່ແລ້ວກະກັບບ້ານ ເພາະວ່າພໍ່ກະບໍ່ໃຫ້ມານອນຢູ່ພີ້ເນາະ ກັບນ້ອງຊາຍ ເຈົ້າວ່ານອນກະອັນຕະລາຍ ມີໂຈນຫຼາຍຫັ້ນນະເນາະ. ແລ້ວຄລິບວິດີໂອນີ້ນ້ອງນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນ ແລະ ຄອບຄົວນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນ.